ຫ້ອງການພັດທະນາ ແລະ ບໍລິຫານຕົວເມືອງ ເມືອງວັງວຽງ ໄດ້ເຊັນສັນຍາກັບພາກສ່ວນບໍລິສັດເອກະຊົນ ໃນໂຄງການປັບປຸງສະໜາມຂີ້ເຫຍື້ອຢູ່ເມືອງວັງວຽງ W04 ການບໍລິການຮ່ວມຮູບແບບລັດ ແລະ ເອກະຊົນ. ພິທີເຊັນສັນຍາໂຄງການປັບປຸງສະໜາມຂີ້ເຫຍື້ອເມືອງວັງວຽງ W04 ການບໍລິການຮ່ວມຮູບແບບລັດເອກະຊົນ ໃນການນຳໃຊ້ ແລະ ບຳລຸງຮັກສາອາຄານຄັດແຍກຂີ້ເຫຍື້ອ, ອາຄານເກັບມ້ຽນຂີ້ເຫຍື້ອອັນຕະລາຍ, ອ່າງຕາກແຫ້ງຂີ້ຕະເຫຼດ ແລະ ການບໍລິການທີ່ກ່ຽວຂ້ອງ ໄດ້ຈັດຂຶ້ນທີ່ບ້ານຫ້ວຍສະເຫງົ້າ ເມືອງວັງວຽງ ລະຫວ່າງຫ້ອງການພັດທະນາ ແລະ ບໍລິຫານຕົວເມືອງ ເມືອງວັງວຽງ ກັບບໍລິສັດ ເອສພີໂກ ທີ່ປຶກສາຈຳກັດ ແລະ ໂຮງງານອັດໜີບຢາງເຈ້ຍ ແລະ ໂລຫະ ເຂົ້າຮ່ວມເປັນປະທານຂອງທ່ານ ສຸວຽງທອງ ວົງຈຳປາ ຮອງເລຂາພັກເມືອງວັງວຽງ, ມີທ່ານ ສູນ ມະນີວົງ ຫົວໜ້າໂຄງການພັດທະນາໂຄງລ່າງພື້ນຖານ ເພື່ອສົ່ງເສີມການທ່ອງທ່ຽວໄລຍະ 2, ມີບັນດາທ່ານຄະນະຮັບຜິດຊອບໂຄງການຂັ້ນສູນກາງ, ຂັ້ນແຂວງ ແລະ ຂັ້ນເມືອງເຂົ້າຮ່ວມ. ທ່ານ ສູນ ມະນີວົງ ຫົວໜ້າໂຄງການພັດທະນາໂຄງລ່າງພື້ນຖານ ເພື່ອສົ່ງເສີມການທ່ອງທ່ຽວໄລຍະ 2 ໄດ້ກ່າວເປີດພິທີ. ຈາກນັ້ນກໍໄດ້ມີພິທີເຊັນສັນຍາໂຄງການປັບປຸງສະໜາມຂີ້ເຫຍື້ອເມືອງວັງວຽງ W04 ການບໍລິການຮ່ວມຮູບແບບລັດເອກະຊົນ ໃນການນຳໃຊ້ ແລະ ບຳລຸງຮັກສາອາຄານຄັດແຍກຂີ້ເຫຍື້ອ, ອາຄານເກັບມ້ຽນຂີ້ເຫຍື້ອອັນຕະລາຍ, ອ່າງຕາກແຫ້ງຂີ້ຕະເຫຼດ ແລະ ການບໍລິການທີ່ກ່ຽວຂ້ອງ ລະຫວ່າງຫ້ອງການພັດທະນາ ແລະ ບໍລິຫານຕົວເມືອງວັງວຽງ ກັບບໍລິສັດ ເອສພີໂກ ທີ່ປຶກສາຈຳກັດ ແລະ ໂຮງງານອັດໜີບຢາງເຈ້ຍ ແລະ ໂລຫະ ໃຫ້ກຽດຂຶ້ນເຊັນສັນຍາໂຄງການລະຫວ່າງ ທ່ານນາງ ຫັດສະດີ ຂຸນສີ ຫົວໜ້າຫ້ອງການພັດທະນາ ແລະ ບໍລິຫານຕົວເມືອງ ແລະ ທ່ານ ກາອູລາບ ກອສວາມີ ຫຼື ໂລບິນ ຕາງໜ້າບໍລິສັດ ເອສພີໂກ ທີ່ປຶກສາຈຳກັດ ໂດຍການນຳໃຊ້ ແລະ ຄຸ້ມຄອງບຳລຸງຮັກສາ ໂຄງລ່າງຂອງສະໜາມເກັບມ້ຽນຂີ້ເຫຍື້ອຂອງເມືອງວັງວຽງ ເຊິ່ງປະກອບມີ ອາຄານຄັດແຍກຂີ້ເຫຍື້ອ, ອາຄານເກັບມ້ຽນຂີ້ເຫຍື້ອອັນຕະລາຍ ແລະ ບັນດາການບໍລິການທີ່ກ່ຽວຂ້ອງ. ຈາກນັ້ນກໍຍັງໄດ້ເຊັນສັນຍາໂຄງການປັບປຸງສະໜາມຂີ້ເຫຍື້ອເມືອງວັງວຽງ W04 ໂດຍລະຫວ່າງທ່ານ ກາອູລາບ ກອສວາມີ ຫຼື ໂລບິນ ຕາງໜ້າບໍລິສັດ ເອສພີໂກ ທີ່ປຶກສາຈຳກັດ ແລະ ທ່ານ ເຄນ ອິນຊານ ເຈົ້າຂອງໂຮງງານອັດໜີບຢາງເຈ້ຍ ແລະ ໂລຫະ ໃນນາມເປັນຜູ້ຮັບເໝົາຕົ້ນຕໍ ເພື່ອເກັບມ້ຽນ ແລະ ຂາຍວັດສະດຸທີ່ສາມາດນຳໃຊ້ໃໝ່ຄືນໄດ້ຢູ່ເມືອງວັງວຽງ ແລະ ມີສິດຢ່າງຜູກຂາດໃນການຂາຍວັດສະດຸດັ່ງກ່າວ ໃຫ້ແກ່ຜູ້ນຳໃຊ້ ແລະ ບຳລຸງຮັກສາອາຄານຄັດແຍກຂີ້ເຫຍື້ອ ຢູ່ສະໜາມເກັບມ້ຽນຂີ້ເຫຍື້ອເມືອງວັງວຽງ, ໂດຍມີຄະນະປະທານ, ຄະນະກຳມະການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານໃນພິທີຄັ້ງນີ້.